ຖ່າຍພາມພິທີເນາະ ມີບ່ອນຮູບພາບ ຖ່າຍບັນຍາກາດອ້ອມໆນີ້ ໃຫ້ທ່ານຜູ້ຊົມໄດ້ເບິ່ງ ຈັດງານພິທີມອບໃບຢັ້ງຢືນເນາະ ໃຫ້ແກ່ພະສຳນະທູດຊຸດທີໜຶ່ງຂອງປະເທດລາວ. ນີ້ບັນຍາກາດການໃນຍາມເຊົ້າໆເດີທ່ານຜູ້ຊົມ. ນີ້ກໍເສັດສິ້ນແລ້ວການຈັດງານ ໂຕະຕັ່ງ ບັນຍາກາດ ບັນຍາກາດອ້ອມໆ. ອະນຸໂມທະນາສາທຸບຸນນຳແມ່ຄຳຜົງ ຄຳຜົງຫຼວງລາດ ຮ່ວມອະນຸໂມທະນາເປັນປັດໄຈຢູ່ 1 ລ້ານກີບ ສາທຸ ຂໍອະນຸໂມທະນາສາທຸບຸນເດີ. ອ້າວ ຕາມມາດ້ວຍແມ່ອອກບົວແນວ ທິແກ້ວ ມາຈາກບ້ານຄາມງອຍ ໄດ້ຮ່ວມອະນຸໂມທະນາປັດໄຈອີກ 500,000 ກີບ ສາທຸ ສາທຸ. ຕອນນີ້ພໍ່ແມ່ຄູບາອາຈານ ພະມະຫາເຖລະເຈົ້າ ກຳລັງຂຶ້ນສູ່ອາດສົງ ເພື່ອຈະໄດ້ກຽມເຂົ້າສູ່ພິທີທາງສາສະໜາ ຕາມທີ່ກຳນົດການ. ຈະເລີນພອນເຊີນທາງອອກຕົນຍາດໂຍມທີ່ໄດ້ມາຮອດມາເຖິງ ໄດ້ເຂົ້າປະຈຳບ່ອນປະຈຳທີ່ ອອກຕົນຍາດໂຍມເຮົາທັງຫຼາຍ. ອົງທີຫ້າ ຍາທ່ານໃຫຍ່ ພະລັກແກ້ວມະຫາບົວຄຳ ສາລີບຸດ ອະດີດຮອງປະທານ ອົງຊີ້ນຳວຽກກຳມາທິການການຕ່າງປະເທດ ແລະ ພະອາຈານໃຫຍ່ ພະຍອດຄຳ ປະລິນຍາເອກ ຫົງສາ ບໍລິບູນ ອະດີດຮອງຫົວໜ້າກຳມາທິການການຕ່າງປະເທດ ຈຶ່ງຍໍມືຮັບເອົາກອງການກຸສົນທີ່ພວກຂ້ານ້ອຍໄດ້ອຸທິດໃຫ້ນີ້ ສາທຸ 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 ອະນຸໂມທາ ສາທຸ. ຈະເລີນພອນ ລັດຕະນະເທດ.